ແລ້ວທຸກຄົນ ມັນມາອີກແລ້ວບາດນີ້ ຝົນມາອີກແລ້ວທຸກຄົນ. ແລ້ວບາດນີ້ບ່ອນຢູ່ບ່ອນນອນບໍ່ມີແລ້ວ. ພັດມອງ ໂອ້ ສາມາດນອນຄັກແທ້ເດ້ນີ້. ໂອ້ຍ ຈົນແບກຝົນເດ້. ວ້າ ໃສ່ກະໄພເດ້. ໃສ່ກະໄພ. ເຈົ້າຊິເຮັດຫຍັງ? ຂ້ອຍຊິຈູດນີ້ແຫຼະນີ້. ໂຢ ນາຍພານ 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 ຕື່ນ ຕື່ນ ຕື່ນ. ລະດັບນີ້ບໍ່ ຊິບໍ່ເປີດ. ປາດໂທ້ ເອົ້າ ແລ້ວອີສັງນະຫັ້ນ ກະຕົ້ມບໍ່ ຫຼືວ່າເຈົ້າແກງປາ? ອໍ ໄຂ່ປາ ໄຂ່ປາ ດອກລຳບາກກາກຳ. ປາດໂທ້ ລຽບຮ້ອຍທຸກຄົນ ໂຕບັກໃຫຍ່ເລີຍ ແລ່ນສອງໂຕ ພານປ່າໄດ້ມານີ້ທຸກຄົນ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາ ແລ້ວກະພານມອງ ບ່າວສຸລິໂຕ ທຸກຄົນ ເຮົາກະຊິໄດ້ຢູ່ຍາມມອງ ເພາະວ່າເຮົາຊິໄດ້ພັກແຮມໃນນີ້ແຫຼະທຸກຄົນ. ກະຄືບ່ອນເຮົາຊິພັກແຮມຢູ່ນີ້ ກະຄືເຮົາຊິນອນຕຳໝາກຫີນນີ້ແຫຼະທຸກຄົນ ເພາະວ່າເຮືອເຮົາມັນສັນຈອນໄປບໍ່ໄດ້ນະ. ເຮົາຢາກລາກແກ່ຄວາມນີ້ກະລຳບາກທຸກຄົນ. ພຸ້ນແຫຼະ ຈົນກວ່າມື້ອື່ນເຊົ້າພຸ້ນແຫຼະ ເຮົາຈັ່ງຊິໄດ້ລາກເຮືອແກ່ຄວາມໄປທາງນັ້ນ. ຫຼັງຈາກນັ້ນເຮົາກະຊິກູ້ມອງກັບທັບເລີຍທຸກຄົນເອີຍ. ແລ້ວບາດນີ້ທຸກຄົນ ຝົນຕົກແລ້ວບາດນີ້ ມີບ່ອນຢູ່ບ່ອນເຊົາແລ້ວບາດນີ້. ມີແຕ່ແຂງລູກດຽວ ແຂງລູກດຽວເດີພໍ່ໃຫຍ່ເນາະ. ມາພໍ່ ມາ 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 ນີ້ ມາ ກິນນຳກັນແຫຼະ ກິນນຳກັນຫັ້ນແຫຼະ. ພໍແຮງພາຍເຮືອຫຼົບໄປຫຼົບມາເນາະ ເພື່ອຊິຮອດທັບເນາະ. ຍາວເຕີບ ໜຶ່ງສີ່ຫຼົບ ແປດຖ້ຽວ ສີ່ຫຼົບ. ຝົນກະຕົກທຸກຄົນ ພະດັງກະແຕກ ມີທັງຝົນທັງຟ້ານະມື້ນີ້. ຄົບຊຸດ ອ້າຍກະຄັນບໍ່ເຄີຍແດ່ກະຮອດ ມີທ່ຽວເດີທ່ຽວນັ້ນເດ້. ອັນນີ້ແຫຼະຍັງບໍ່ທັນຂຶ້ນຮອດເທິງ. ຂຶ້ນຮອດເທິງນີ້ແຮງໜັກເດ້ເນາະ. ໂອ້ຍ ບໍ່ໄດ້ເວົ້າ ກັບເພິ່ນແຕ່ກີ້ພາຍໄລ່ອີແດງຍັງເຊັດ. ໂອ້ ໂອ້ ພາຍເຮືອສູ່ນ້ຳ ຄຸເຂົ້າໃສ່ຫ້ວຍ ເຊັດ ເພິ່ນເອົາຢູ່ກາງນ້ຳ. ມາ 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 ມາກິນນຳກັນ ໄປພື້ນ ພື້ນ ມາ FC ມາກິນນຳກັນມາ ກິນກາງສາຍຝົນເດ້ທຸກຄົນເອີຍ. ຝົນບໍ່ທັນຕົກ. ໂອ້ ໂອ້ ສຽງຟ້າ ປິດແລ້ວບໍ່ໂທລະສັບ? ເອີ ຂ້ອຍອຸບເປັນນຳໂທລະສັບ ມັນຖືກດິນຊາຍ ບໍ່ແຊບເດ້ ຕົກມັນ ໃຫ້ເບິ່ງ ມັນຖືກດິນຊາຍ ໄມ້ມັນຫັກ. ມາເປີດດູເບິ່ງ. ໂອ້ຍ ພໍແລ້ວ ບໍ່ກິນນຳເນາະພໍ່ເນາະ. ກິນກັນຫຼາຍຄົນແຊບ. ໂອ້ຍ ກ່ອນ ມື້ໃດຊິກັບນີ້ພໍ່? ບໍ່ຈັກຍາມ ມັນຮ້ອນ ກິນເຂົ້າ ບໍ່ວ່າແຕ່ຜູ້ເຖົ້າເອີຍ ແຕ່ຂະໜາດໄວລຸ້ນ ຫຼືວ່າສ່ຳໃດສ່ຳໜຶ່ງຍັງກິນບໍ່ແຊບ ມັນຮ້ອນໂພດ. ໂອ້ ບໍ່ໄດ້ເວົ້າ ຢູ່ບ້ານແຮງບໍ່ໄດ້ກິນເຂົ້າ ຫາກິນແຕ່ໝາກໄມ້ ເອົາໝາກໂມມາຂາຍ ຊື້ໝາກໂມຫັ້ນກິນແລ້ວ ໝາກໂມກໍເຈັບທ້ອງນະ ກິນຈົນ ກິນຊາຍທຸກຄົນ. ເຮົາເມື່ອຍ. ກິນເຂົ້າກະອີ່ມແລ້ວທຸກຄົນເອີຍ ແຕ່ວ່າພະດັງນີ້ເພິ່ນຍັງບໍ່ອີ່ມໃດ ເພິ່ນແຕກຢູ່ບຶ້ມໆ ບຶ້ມໆຢູ່ ທຸກໝໍກວດໝໍກຽດມື້ນີ້ ອັນຕະລາຍຂະໜາດເນາະ ພະດັງນີ້ເນາະ. ຝົນຕົກໃໝ່ນີ້ຊົນໃສກໍບໍ່ໄດ້ເນາະພໍ່ເນາະ. ບັກກວດຫັ້ນ ບັກທີ່ກວດ ອັນຕະລາຍຂະໜາດ. ແມ່ນແຫຼະ ກະຖາມມັນ ຄັນເຫັນ. ເຮົາກໍຊິກິນກະພົງກາເຟທຸກຄົນ ກິນກະພົງກາເຟແລ້ວກໍຊິລົງໄປຢາມດ່າງຄືກັນນະ. ໂອ້ ຟາກເຫຼືອມທຸກຄົນ ເບິ່ງເອົາ ອັນຕະລາຍຂະໜາດ. ບໍ່ພໍຊິເມືອເລີຍບໍ່? ຫ້ຳຢາແລ້ວຊິເມືອເລີຍບໍ່? ຝົນຕົກນີ້. ໂອ້ຍ ທຸກຄົນເອີຍ ຕາຍ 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 ພະດັງກັບພະດັງ. ບໍ່ມີບ່ອນອັນນັ້ນ ບໍ່ມີບ່ອນເພິ່ງ ມາຍ່າງມາຍັງໄຄລືມນະ ມາຍ່າງໃນກະເປົາກໍບໍ່ໄດ້. ຢາກໄປຫາຊົນຕົ້ນໄມ້ໃຫຍ່ກໍບໍ່ຫານໄດ້ແນວນີ້ເນາະ. ບໍ່ແລ້ວ ມັນ ຝົນຕົກໃໝ່ທຸກຄົນເອີຍ. ເຈົ້າບໍ່ໄດ້ຍິນບໍ່ຄືນນີ້? ບໍ່ ໂກະບໍ່ ຖາມເພິ່ນ ອັນໄມ້ຫັກຫັ້ນບໍ່? ໂກະ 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 ພຶ້ມໂລດບາດ. ພັກແຕ່ກໍຄືເຮົາຮັກສັດທາ. ອຶ່ງບໍ່ມີບໍ່ແທ້ນີ້ ອຶ່ງພໍ ແຕ່ມັນຕົກດອກດ້ານເທິງ ຟັງໂລດແລ້ວສຽງ ດ້ານໃດ? ດ້ານເທິງ ດ້ານຫຍ້າ. ອໍ ເຍົາໆ ແລ້ວແຖວຫ້ອງ ໄກບໍ່ ຕົວນີ້ໄປ? ບໍ່ໄກ ຫົວຜູ້ນີ້ນະ ຂຶ້ນວິດ ດ້ານຫຍ້າບໍ່? ໂອ້ ຮອດຊິຮອດຊິນະປຶ. ທັງພໍ່ເພິ່ນກໍກັບເປັນທີ່ຮຽບຮ້ອຍແລ້ວທຸກຄົນ ຍັງແຕ່ເຫຼືອເຮົາສາມຄົນ ທັງພານມອງ ແລ້ວກໍບ່າວສຸລິໂຕ ບ່າວສັນຍາທຸກຄົນ. ຈັກຊິກັບແນວໃດ ຢາກກັບກໍມັນກະເທີນທຸກຄົນ ກໍເລີຍວ່າພາກັນຢູ່ຊະ ມັນບໍ່ມີໝ່ອງສົນ ເມືອກະປຽກ ບໍ່ເມືອກະປຽກທຸກຄົນເອີຍ ມີຄ່າເທົ່າກັນ ກໍເລີຍວ່າສູ້ເນາະຈັນເນາະ. ຝົນຕົກໜາວອີ່ຫຼີຈັ່ງວ່າກັບເນາະ. ຝົນຕົກໜາວກະ ໂອ້ຍ ທຸກຄົນເອີຍ ນອນຫຳກະເຊົາແຫຼະ. ໂອ້ ໂອ້ຍ ທຸກຄົນເອີຍ ຢ້ານແຕ່ຝົນຫ້ຳນີ້ແຫຼະ ທັງພານມອງກັບບ່າວສຸລິໂຕກໍນອນນຳກັນ. ທາງເຮົາກະຊິນອນພີ້ແຫຼະ ທາງບ່າວສັນຍານີ້ກະຊິນອນຫີນງຸ່ນນີ້ທຸກຄົນ. ຄັນວ່າເຮົາຊິກັບຮອດທັບນີ້ກະຈັກໂມງຈານ ເຈົ້າຄິດວ່າ? ອັນກະກັບກະດີໄດ໋ ດີແນວໃດ ເຮົາໄດ້ລ່ອງເຮືອໄຕ່ຕາ. ຂ້ອຍມັກແນວນັ້ນ ມັກໄຕ່ຕາ. ມັກໄຕ່ຕາບໍ່? ແມ່ນ. ຫຼືວ່າກັບບໍ່? ກັບກໍໂອເຄ. ກັບກໍໂອເຄເນາະ. ແມ່ນ ຂ້ອຍຢາກໄຕ່ຕາ ລ່ອງເຮືອໄຕ່ຕາ. ຢູ່ອີກປະມານວ່າ 20 ນາທີ 30 ນາທີ ຍາມມອງລົງເລີຍຊັ້ນເນາະ. ບໍ່ ຕອນນີ້ຈັກໂມງ? ຕອນນີ້ຫາ? ແມ່ນ. 7 ໂມງ. 7 ໂມງ ສຳວ່າ 10 ໂມງຊະ ໃຫ້ມັນງຽບ. ເພາະວ່ານີ້ກໍພໍ່ເພິ່ນກຳລັງເລີ່ມເມືອ. ໂອເຄ ໂອເຄ 10 ໂມງກໍ 10 ໂມງ. ແລ້ວທຸກຄົນ ມັນມາອີກແລ້ວບາດນີ້ ຝົນມາອີກແລ້ວທຸກຄົນ. ໂອ້ຍ ບ່ອນຢູ່ບ່ອນເຊົານີ້ກໍບໍ່ມີບາດນີ້ ເຮັດຈັ່ງໃດ ລຳບາກແລ້ວທຸກຄົນ. ໂອ້ ແລ້ວບາດນີ້ບ່ອນຢູ່ບ່ອນນອນບໍ່ມີແລ້ວ ຝົນເຮັດອີກແລ້ວ. ພານມອງພັບປົບໄປລີ້ຢູ່ປ່າກະສະທຸກຄົນ ລີ້ແບບໃດໃນປ່າກະສະ ບ່າວສັນຍາກໍບໍ່ຮູ້ຄືກັນ. ເອົ້າ ລີ້ແບບໃດຈານ? ລີ້ໃນປ່າກະສະ ຊິລີ້ແນວໃດເປັນທຸກຄົນ. ເສັດບາດນີ້ ຊອດຄືເກົ່າທຸກຄົນເອີຍ ມັນບໍ່ແມ່ນວ່າປ່າໃດ. ເຮັດໄດ້ຈານ ຊົນໄປຈັ່ງຊີ້ແຫຼະ ຈັ່ງໃດ ຖືກໜ້ອຍດີກວ່າຖືກຫຼາຍເດ້ ໃຜກໍຢູ່ເດີນ. ເອົາ ຊົນກໍຊົນ ເອົາ ເຮັດຄັກອີ່ຫຼີບາດນີ້ ພານມອງພາປົບມາຢູ່ປ່າກະສະ ບ່າວໂຕຊາແນວນີ້ຫຼັບຄາທີ່ທຸກຄົນເອີຍ ຝົນກະຍ້ອຍມິດລົງມາເລື້ອຍໆ. ເຮັດຈັ່ງໃດບາດນີ້ ນອນລະບໍ່ນະຮະ ມິດອີ່ມຊິມ ເສັດທຸກຄົນບາດນີ້ ບໍ່ຮູ້ວ່າຊິໄປສົນໃສແຫຼະ. ທາງພານມອງກັບບ່າວໂຕແລ່ນຂຶ້ນກໍກະສະອີກແລ້ວ ບ່າວສັນຍາບໍ່ໄດ້ແລ່ນທຸກຄົນ ຈະເປັນສົນຢູ່ໃນນີ້ແຫຼະ. ມັນບໍ່ມີໝ່ອງຢູ່ແລ້ວທຸກຄົນ ຫາໃສບໍ່ໄດ້ແຫຼະ ຢູ່ໃສກະປຽກຄືເກົ່າ. ສົນນ້ຳຝົນນີ້ ລີ້ນ້ຳຝົນນີ້ລີ້ບໍ່ເປັນເດ້ທຸກຄົນ. ຄັນວ່າລີ້ອັນອື່ນຊິລີ້ໄດ້ຢູ່ ຢ່າງເຊັ່ນລີ້ແດດບໍ່ໄປຊີ້ ເພື່ອໄປຫາໝ່ອງຮົ່ມນີ້ລີ້ໄດ້ ແຕ່ວ່າລີ້ຝົນນີ້ລີ້ບໍ່ໄດ້ທຸກຄົນ ນອກຈາກເຂົ້າຖ້ຳກັບອັນນັ້ນ ໄດ້ມຸງແຜ່ບັດນະ. ໂອ້ ຕົກລົງມາແຊວສະຢູ່ ຈັກຊິເຮັດຈັ່ງໃດ ຈຳເປັນຕ້ອງໄດ້ສົນຢູ່ທຸກຄົນເອີຍ. ໂອ້ ພານມອງ ໂອ້ ສາມາດນອນຄັກແທ້ເດ້ນີ້. ໂອ້ຍ ສົນແບກຝົນເດ້. ວ້າ ໃສ່ກະໄພເດ້. ໃສ່ກະໄພ. ເຈົ້າຊິເຮັດຫຍັງ? ຂ້ອຍຊິຈູດນີ້ແຫຼະນີ້. ໂຢ ໂອ້ ບ່ອນເພິ່ນຂຶ້ນໄປນອນສ່ຳຮັງນົກທຸກຄົນ. ໂອ້ ໂພດໂພເນາະເຈົ້າເນາະ. ຄັກແລ້ວ ຄັກແລ້ວ ເພິ່ນເຮັດ. ຫຼັບເສີຍທຸກຄົນເລີຍ. ຕື່ນມາບາດນີ້ ບໍ່ໄດ້ຍິນຮອດສຽງຜະດອກຜະດັງ ບໍ່ໄດ້ຍິນສຽງຝົນທຸກຄົນ. ບ່ອນບ່າວສັນຍານອນກະຄັກຄືກັນໄດ໋ ແຕ່ວ່າຫົວເຂົ່າກັບອັນແຂນນີ້ບໍ່ໄດ້ຫຍັງທຸກຄົນ ຄືຍຸງ ຍຸງຫຼາຍອີ່ຫຼີ. ນີ້ ຜູກໄວ້ຊິ ຜູກຫຼີຝົນ ກະຝົນກະຕົກຍິຍະ ຍິຍະ ຍິຍະຢູ່. ໂອ້ ເຕັມໝົດເລີຍທຸກຄົນເອີຍ ມີແຕ່ຕຸ່ມຍຸງ. ໂອ້ຍ ລຸກກ່ອນບາດນີ້ ຫາຜິງຟືນຜິງໄຟແລ້ວຊິຢາມດັງທຸກຄົນ. ນາຍພານ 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 ຕື່ນ ຕື່ນ ຕື່ນ. ແຈ້ງແລ້ວທຸກຄົນເອີຍ ວ່າຊິຍາມມື້ຄືນນີ້ກໍປົບຟ້າປົບຝົນເນາະຈັນເນາະ. ແມ່ນ. ມັນບໍ່ມີໝ່ອງຢູ່ໝ່ອງເຊົາ ຝົນກໍຕົກໄດ້ຕົກດີ ລິນຕະຫຼອດຈົນເດິກທຸກຄົນເອີຍ. ຕື່ນມາບ່ອນຢູ່ບ່ອນນອນຈົນປຽກ ຈຳເປັນຕ້ອງໄດ້ລຸກດັງໄຟນອນຕໍ່ອີກ. ບັນຍາກາດຍາມເຊົ້າໆ ຢູ່ລຳເຊນວນທຸກຄົນ ແຕ່ວ່າປາກະເປິຢູ່ໃດ໋ ມັນກະຕິດດີຢູ່ທຸກຄົນ. ແຕ່ທາງສັນຈອນໄປມາຂອງເຮົານີ້ກະຄືລຳບາກທຸກຄົນ ຕ້ອງໄດ້ຍູ້ ໄດ້ຍູ້ ໄດ້ງັດ ໄດ້ໄງ່ ແຕ່ລະມຸງແຕ່ລະບ່ອນ. ຍາວໆນຳຕິ. ເອົາ ຂ້ອຍຊິຍົກ ເອົາ ໜຶ່ງ ສອງ ເຈົ້າ. ໄປໜ້າເລີຍ ໄປ ໄປລັດທາງໜ້າ. ເອົາ ເອີ ຍົກມາພີ້ກ່ອນ ນີ້ໃຫ້ມັນຕົກລະ ເອີ ໄປ ດຽວກ່ອນ ເດີ ສູບເດີ ຂ້ອຍຊິຍົກ ເອົາ ເອົາ ສູບ. ໄປຢູ່ຫົວນະ ໄປຢູ່ຫົວນະ. ໂອ້ ເກືອບຄົບ ເກືອບຄົບໄມ້. ລຳບາກດາກດຳແທ້ ເຄື່ອງມາໃຫ້ເຈົ້າ. ເຄື່ອງລົງ ໜຶ່ງ ສອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຫຍັງວະ ເອົາ ໜຶ່ງ ສອງ ຍໍໆ ໄດ້ດູ ເບິ່ງຫັ້ນນະ ຍໍໆ ມັນຊິໄປ ເອົາ ໄດ້ ສຸກເດີ ໜຶ່ງ ສອງ ເອົາອີກ ເອົາ ໜຶ່ງ ສອງ ເອົາ ເອົາ ຜູ້ລະເບະຢູ່ທຸກຄົນເອີຍ. ປາຫຍັງກັດຫັ້ນຈັນ? ປາພາ ປາພາ ປາພາກັດປາຖືກມອງທຸກຄົນ ມອງນີ້ຂາດ ມາລຸງພຸງຜົວເລີຍ. ເປັນຈັ່ງໃດ ເປີະຢູ່ບໍ່ ພັນມອງ? ບໍ່ເປີະ ບໍ່ເປີະປານໃດ. ບນີ້ບໍ່ ຊິບໍ່ເປີດ. ອໍ ໂທ້ ເອົາໝົດເລີຍ. ໂອ້ ຄືດອກພາຍເລີຍທຸກຄົນເລີຍ. ໂອ້ ຫຼາຍເລີຍເນາະ ບ່າວໂຕເນາະ. ເນາະ ເຈົ້າບໍ່ຈະຂຶ້ນເລີຍທຸກຄົນ. ເບິ່ງ ປາດໂທ້ ເປີຄັກເປີແນ່ອີ່ຫຼີທຸກຄົນເອີຍ. ລະດັບ 20 30 ໃບ ກວ່າແລ້ວ. ໂອ້ ຈົນຍໍບໍ່ຢາກຂຶ້ນທຸກຄົນ. ສຳເລັດໃນການຢາມມອງທຸກຄົນ. ກະປາຂອງເຮົານີ້ກະໄດ້ຢູ່ກະຖັງໜຶ່ງກັບອັນຍັງເຫຼືອໃນດ່າງສອງສາມດ່າງທຸກຄົນ. ຄັນວ່າເຮົາປົດນີ້ກະພໍດີເຫຼືອຖັງນະ ຄິດວ່າ ເຫຼືອບໍ່ສ່ຽວຖັງ? ເຫຼືອທຸກຄົນເອີຍ. ມີແຕ່ປາອີເປີ ແລ້ວກະປາຂີ້ກະເພີ ປາອັນຕອງນີ້ທຸກຄົນ. ກະມັນຢາກເນົ່າແດ່ນະ ເພາະວ່າຄືນນີ້ເຮົາບໍ່ໄດ້ມາຢາມ ມາຢາມບໍ່ໄດ້ ຝົນຕົກ ຝົນເຮັດຄືນນີ້. ໂອ້ຍ ທຸກຄົນເອີຍ ລຳບາກແຮງອີ່ຫຼີ. ໜ້ອຍໜຶ່ງ ບໍ່ໄດ້ຢາມຄືນ. ເສຍດາຍປຽກບໍ່ຄືນນີ້? ໝານຈັກໂຕລະປາໃຫຍ່? ໂອ້ ມັນບໍ່ທ່ຽວເນາະ. ມອງໄດ້ຊັ້ນ ໃສ່ຈັກດ່າງມອງ? ໂອ້ ຖືກຢູ່ບໍ່? ຍັງບໍ່ທັນໄດ້ຢາມ. ຍັງ. ອໍ ຢາມໄປນຳ ໃນຫັ້ນບ່ອນວາງຈຸດຫັ້ນ ປາຄາມັນກັດປາ. ອັນນີ້ຈະເປັນປູປານານ້ຳທີ່ເຮົາຫາມາໄດ້ທຸກຄົນ ກໍພໍດີເຕັມຖັງເລີຍນະ. ໂອ້ ປາດໂທ້ ທຸກຄົນ ເຕັມຄັກອີ່ຫຼີ. ເປັນຈັ່ງໃດໂຕ ຍັງຢູ່ບໍ່ທາງນັ້ນ? ຍັງຫຼາຍຢູ່. ຍັງຫຼາຍ ຍັງຈັກດ່າງ? ຍັງສອງ ຍັງສອງດ່າງ. ດ່າງລະ 30 40 ໄດ້ບໍ່? ໄດ້ ໄດ້. ປາດໂທ້ ທຸກຄົນ ລູກໄມ້ລູກມັນກໍບໍ່ໄດ້ອຶດເດ້ທຸກຄົນເອີຍ. ທາງເຮົາຫັກມາໃສ່ເຮືອນີ້ກໍເປັນເຈັດແປດຍອດແລ້ວ ພໍດີແກງ. ຮະ ເຫັນບໍ່ ມັນອອກມາໃໝ່ ມີແຕ່ໂຕງາມໆ. ມາຮອດທັບແລ້ວທຸກຄົນ ບາດນີ້ໄດ້ໄກ່ປ່າໄປຕ້ອນເພິ່ນ. ນີ້ໄກ່ປ່ານີ້ນະ ບໍ່ຮູ້ວ່າເພິ່ນໝານອີ່ຫຍັງທຸກຄົນເອີຍ. ເອົາ ນີ້ໄກ່ປ່ານີ້ ເອົາມາຕ້ອນນີ້. ໂອ້ ໄດ້ຫຍັງກິນນາຍພານອັນນີ້ຮະ? ດອກຄອນແຄນ. ເອົ້າ ແລ້ວອີ່ສັງນະຫັ້ນ ກະຕົ້ມບໍ່ ຫຼືວ່າເຈົ້າແກງປາ? ອໍ ໄຂ່ປາ ໄຂ່ປາ ດອກລຳບາກກາກຳ ຄອນແຄນ. ເປັນຈັ່ງໃດພານປ່ານອນຕົ້ນໄມ້ຄືນນີ້? ຂ້ອຍນອນໄດ້ກໍບໍ່ເຫິງ ຝົນຕົກຮຳ. ບໍ່ທັນໄດ້ຍິນເນື້ອ ບໍ່ທັນໄດ້ຍິນຫຍັງຊ້ຳ. ບໍ່ມີຫຍັງ ມີແຕ່ຝົນເອື້ອເອື້ອກັບຟ້າແຕກຟ້າຮ້ອງບຶມບຳບຶມບຳຢູ່. ຢ້ານຕິເນາະ ຢູ່ໃນຕົ້ນໄມ້ເນາະ. ໂອ້ ຢ້ານງ່າໄມ້ຫັ້ນແຫຼະ ລົ້ມມາໃສ່ພວກເຮົາເນາະ. ໂອ້ ບໍ່ພໍຫຍັງ ລົງມາເລີຍ ລົງມາເລີຍ. ໄປແນ່ລອງໃສ່ ບໍ່ຄ່ອຍ ມື້ຄືນນີ້ກໍຊົນໃຕ້ຊົນເໜືອ ຊົນຫັ້ນຊົນນີ້ຢູ່. ລົງມາກໍມາພໍ້ອັນພໍ່ໃຫຍ່ຈ້ອຍລາວເຈັບຂີ້ເຂັບຄົບລາວ. ອ້າວ ເປັນແນວໃດພໍ່ໃຫຍ່ຈ້ອຍບາດນີ້? ຂີ້ເຂັບຄົບໄຫ້ ໄຫ້ ໄຫ້ຢູ່. ເອີ ອາໂກ ຍ ຂ້ອຍກໍເລີຍຖົ່ມນ້ຳລາຍໃສ່ລາວ. ເບິ່ງ ຊິໄປຖາມລາວກ່ອນ ທຸກຄົນເອີຍ. ຈຸກຮູ ໃສວ່າຂີ້ເຂັບຄົບຄືນນີ້? ຮະ ເຂັບຄົບ ເຈັບບໍ່? ໂອ້ຍ ໝົດຄືນບໍ່ໄດ້ນອນ. ໃສວ່າມີຢາດີ ມີຢາດີວ່າ. ບໍ່ໄດ້ເອົາມາ ບໍ່ໄດ້ເອົາມາ. ໂອ້ ມີຢາບໍ່ໄດ້ເອົາມາ. ແລ້ວພໍ່ໃຫຍ່ຈ້ອຍຂີ້ເຂັບຄົບ ທຸກຄົນເອີຍ. ຫອມແທ້. ເບິ່ງ ຊິຊີມລອງເບິ່ງທຸກຄົນເອີຍ. ຫິວເຂົ້າແຮງເລີຍ ຈ້ຳປາພັນຮຽງເຮັດ. ຄັກໆໆ ມັນກູດ ມັນກູດ. ເປັນໃດພັນກຸ້ງຄືນນີ້? ຮະ ໝານຢູ່ບໍ່? ໝານແຕ່ນີ້ແຫຼະ ໝານແຕ່ຝົນນີ້. ບໍ່ ປູປານານ້ຳໄດ້ຫຼາຍປານໃດ? ຫ້າຫົກໂຕຫັ້ນ. ຄືນນີ້ຄືເຮົາບໍ່ໄດ້ຢາມໄດ໋ຄືນນີ້ ຝົນຕົກ ເຮົາໄປບໍ່ໄດ້ເນາະ. ຄືພາກັນນອນນີ້ແຫຼະ ນອນຊົດໃນນີ້. ບັດຕອນເຊົ້າໄດ້ຊະ? ຕອນເຊົ້າກໍຊິໄດ້ປະມານນັ້ນ ກໍສ່ວນປາ ໄດ້ປາໃຫຍ່ໂຕໜຶ່ງ ພານທ່ຽງເພິ່ນກ້ອຍໂຕນັ້ນແຫຼະ. ອໍ ກໍທີ່ເຫຼືອກໍມີແຕ່ໂຕນີ້ແຫຼະ ກັບທີມງານເຮົາປີ້ງ. ສະແດງວ່າອັນນີ້ປູປານານ້ຳທີ່ເຮົາຫາມາໄດ້ແຕ່ມື້ວານນີ້. ເອີ ເປັນປາເກົ່າເຮົາ ເປັນປາເກົ່າທຸກຄົນເອີຍ ປາທີ່ເຮົາໝານແຕ່ບ້ານນີ້. ມື້ນີ້ຍັງບໍ່ໝານມື້ນີ້ເນາະ. ແມ່ນ ມີແຕ່ໝູ່ເຈົ້າໝານກວ່າມື້ນີ້. ເປັນໃດ ດອກຄອນແຄນຫັ້ນນີ້ ຜູ້ໄດ້ກິນແລ້ວໄດ໋ນີ້. ຈົມອອກ ຈົມອອກ ພັນປາ ດອກຄອນແຄນທຸກຄົນເອີຍ. ເວລາໂຈມນີ້ຢ່າອື ຄັນອືແລ້ວມັນຮ້ອນ. ໂຈມພື້ນເດ້ ໄດ້ບໍ່? ໂຈມພື້ນກໍໄດ້ ໂຈມພື້ນ ໂຈມລອງເບິ່ງດູ. ເຂົາວ່າໂຈມພື້ນມັນບໍ່ໄດ້ຮ້ອນໃດ໋. ນີ້ເດ້ນີ້ ໃສ ໂຈມນີ້ ເອົ້າ ຈັບແບບນີ້ເດ້ ເອົ້າ ຈັບແບບນີ້ ນີ້ ເອົ້າ ໂອ້ ຄັກເດີ ພານປ່າ. ໄດ້ວີຊາມາແຕ່ໃສອີກເດ້ອັນນີ້ເນາະ. ໂອ້ ປາດໂທ້ ໄຂ່ປູໄຂ່ປາທຸກຄົນ ດອກຄອນແຄນ. ດຽວກ່ອນ ຂ້ອຍສົດກ່ອນ. ເອົາສົດລອງເບິ່ງດູ ພັນມອງແຊບຢູ່ບໍ່? ຜູ້ເຮັດບໍ່ກິນ ບັດຜູ້ກິນບໍ່ເຮັດ. ອໍ ຜູ້ເຮັດບໍ່ກິນ ຜູ້ກິນບໍ່ເຮັດ. ດອກຄອນແຄນກັບດອກຜັກຫວານ ໂຕໃດແຊບ ພັນຮຽງ? ແຊບຄືກັນ ແຊບສ່ຳກັນ. ອາຫານມື້ນີ້ມີຢູ່ ຂົ້ວຂີ້ປາທຸກຄົນ ແລ້ວກະກ້ອຍປາ ພັນຮຽງເພິ່ນເຮັດ. ແຕ່ວ່າແຈ່ວນີ້ຕິ ມັນໂລດບໍ່ເຂົ້າກັນເລີຍ ຄືແຈ່ວກິນໝາກມ່ວງນີ້ ແມ່ນບໍ່? ເພິ່ນກ້ອຍແລ້ວ ໃສ່ຜິດແລ້ວ. ເບິ່ງ ເຮົາຈ້ຳຕື່ມ. ແມ່ນອີ່ຫຼີ ບໍ່ໄດ້ຜິດ. ມາ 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 ທີມງານເຮົາ. ນີ້ ໃຊ່ລະ ທຸກຄົນ ທຸກຄົນໄປໃສເບິດລະ? ພໍ່ໃຫຍ່ຈ້ອຍ. ມາ ມາ ໂອ້ ໃສພໍ່ໃຫຍ່ຈ້ອຍ ມາເດີ ພໍ່ໃຫຍ່ຈ້ອຍ. ໄຂ່ປາ ສຸດຍອດຢູ່ນີ້ລະ. ໂທ້ ເອົາ ໃຊ່ ມາ ສຳລັບຜູ້ໃດມັກໄຂ່ປາ ຢາກໄຂ່ປາ ນ້ອຍໂລດເນາະ ໄດ້ກິນແນ່ນອນ ເຊນວນ ປາໄຂ່ສຸກ ເຮີ້ຍ ແມ່ ມາເລີຍ ເຈົ້າກິນ. ໃຊ່ລະ ໂອ້ຍ ມາ ມາ ເອີ້ນຜູ້ໃຫຍ່ເລີຍ. ແມ່ນີ້ລະຄື ເນາະ ຈົບ ຊິບໍ່ໄດ້ໂທດບ່ວງໄດ້ແນວນີ້. ຕັກເອົາ ເດີ ຕັກເອົາ ຖ້ວຍບໍ່ມີເນາະ. ຖ້ວຍປາບໍ່ ເອົາອອກ ປີ້ງປານີ້ ກ້ອຍ ເອີ ໜ້າ ຈັກເອົາມາເຮັດອີ່ຫຍັງ ເອົາມາກະເຊື່ອງໄວ້ ອີ່ຫຍັງ? ບ້ານມອງ ເຊື່ອງຖ້ວຍ. ໂອ້ ຖ້ວຍບໍ່? ອ້າວ ຖ້ວຍພັນແນມນີ້. ຖອກລົງ ພໍ່ໃຫຍ່ຈ້ອຍ ຖອກລົງ ດຽວກໍໄດ້. ໃຊ່ລະ ໃຊ່ລະ ພໍ່ໃຫຍ່ນະ ລາວໄປໃສ? ລາວໄປຖ່າຍບໍ່? ມີຫອຍພ້ອມບາດນີ້. ເອົ້າ ມາ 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 FC ທຸກຄົນກິນເຂົ້ານຳກັນ. ອັນນີ້ກິນເຂົ້າເຊົ້າທຸກຄົນ ແຕ່ວ່າເວລານີ້ 8 ໂມງ 9 ໂມງແລ້ວນະ. ໂອ້ຍ ເປັນຈັ່ງໃດພໍ່ໃຫຍ່ຈ້ອຍ? ບໍ່ໄດ້ເຈັບບໍ່? ຂີ້ເຂັບຄົບຫັ້ນ. ເຊົາແລ້ວ ເຊົາແລ້ວວ່າ. ອັນນີ້ຈະເປັນໄຂ່ປາທຸກຄົນນີ້ ຈ້ຳປາ ດອກຄອນແຄນ ປີ້ງປາ ຕົ້ມປາ. ອ່ະ ທຸກຄົນ ວາງໂລດນະ. ໂອ້ ໄປກິນຈະຊິເປັນອັນທ່ານ ຫຼັງຈາກເຮົາມາແຕ່ຍາມດຳ. ໃຊ້ຕົວໃດກວາງ? ອັນນີ້ບໍ່? ອັນນີ້ບໍ່ກວາງ? ຕົວນີ້ບໍ່? ບໍ່ ພີ່ ຕົວນ້ອຍກວາງ. ເອີ ຫັ້ນແຫຼະ. ຄັນເຈາະຕົວນີ້ ອາຫານຫຼາກຫຼາຍ. ເອີ ໜ້າ ມື້ອາຫານແຊບ ແຊບ. ຕັກໄປ ຕັກໄປ ທຸກຢ່າງເລີຍ. ໂອ້ຍ ໂອ້ຍ ເໜຍນຳ ແຈ່ວ ຄັກເນາະ ກ້ອຍປາປານີ້ເດ້. ຄັກບໍ່? ຄັກຂະໜາດ. ໄປເລີຍ ມັນຕັດກິນດີ. ປາປາບໍ່ເລີຍ ຊີນວນເລີຍ. ໂອ້ ຈ້ຳແຈ່ວປາແດກ. ແມ່ນແຫຼະ ແຈ່ວກິນກັບ ກິນມະຂາມ. ໂອ້ ແມ່ນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ທຸກຄົນ ເຮົາກໍຊິໄດ້ແບ່ງໜ້າທີ່ກັນນະ ກໍຄືທາງບ່າວສັນຍາຊິໄປແຜ່ປາຄືເກົ່າທຸກຄົນ. ທາງພານປ່າກະເພິ່ນຊິໄດ້ສ້າງມອງ. ມື້ນີ້ຄືເຮົາຊິໄດ້ຍ້າຍທີ່ພັກໃໝ່ທຸກຄົນ ກໍຄືເຮົາຊິຍ້າຍລົງແກ່ງລະປີດພຸ້ນແຫຼະມື້ນີ້. ຂົນເຮືອລົງໄປປາວັງໄຫ້ ໄປປາແກ່ງບ່ອນເຮົາ. ເປັນແນວໃດ ຊິຍ້າຍທັບແລ້ວບໍ່ມື້ນີ້ຫະ? ເອີ ຊິລົງນອນວັງໂພດ. ອໍ ປາທີ່ໂຕເນົ່ານີ້ເຮົາຊິເຮັດແບບໃດພໍ່? ໂຕເນົ່ານີ້ໃຫ້ເຈົ້າເອົາເຄິ່ງຂ້າງໄວ້ຫີນ ເພາະມັນມັງໆ ແລ້ວໃສ່ຖົງຢາງໃຫ້ພ້ອມ. ໂອ້ ຊິເຮັດກະເຕົ້າ. ເອີ ເຮັດປາກະເຕົ້າ ປາແດກໜຽວ. ບາງຄົນວ່າແມງວັນ ທຸກຄົນ ບໍ່ໄດ້ແມ່ນແມງວັນເດ້ນີ້. ບໍ່ແມ່ນ ບໍ່ແມ່ນ ແມງຂີ້ໜາກນະ ແມງນ້ອຍໆ ນ້ອຍໆ ຄືແມງເຜິ້ງນີ້ໆ ໂຕມັນທຸກຄົນນີ້. ປານີ້ກໍພໍດີຖັງປາຍເຮົາໄດ້ທຸກຄົນເລີຍ. ເດີ ເອົາຕາມຂ້ອຍບອກເດີ. ແມ່ນ ກໍຄືສາມສີ່ຄົນນີ້ເຮົາໃຫ້ຄົວປາ. ເອີ ທີ່ເຫຼືອຂົນເຄື່ອງໄປປະໄວ້ວັງໄຫ້. ແມ່ນ ຜູ້ຄົນຕໍ່ກໍຄົນ. ໂອເຄ ເອົາແບບນັ້ນທຸກຄົນ ເພາະວ່າມື້ນີ້ເປັນມື້ຍ້າຍທັບ. ເຮັດຈັ່ງໃດນາຍພານປານີ້? ສະຢ່າງດຽວ. ໂຕເນົ່າກະເອົາຂຶ້ນຫິ້ງ ເຮັດປາແດກກະເຕົ້າ. ຄົນບັດນີ້ ບໍ່ໄດ້ມາເປັນໄຟ ໃສ່ບາໜ້ອຍ ເຈົ້າຂອງກໍເອົາຕີນໄປເຄຍເບິ່ງ. ເຮົາກໍຍັງພັນເຫັນ ເຄຍເບິ່ງຫຍັງ ບັກເບີເລີຍ. ເຈົ້າຖາມດູ ເຈົ້າຖາມດູ ແມ່ນບໍ່ ໂຕນີ້ຂົບເຈົ້າຫັ້ນແມ່ນບໍ່? ເອົາຜ້າມາ ເອົາຜ້າມາ ຂາມັນນີ້ ນີ້ຂີ້ເຂັບໂຕມັນຂົບຍາຈ່ອຍນີ້. ໂອ້ ໄຕ່ຫັ້ນວ່ານີ້ ລຶກອີ່ຫຼີເນາະ. ໃສ ໃສ ໃສມືເຈົ້າ ເຮົາມາຂົບມັນໃສ? ນີ້ ໄຂ່ໝົດນີ້ ມັນແວບແລ້ວ ບໍ່ໄດ້ນອນໝົດຄືນ. ແລ້ວມັນບໍ່ໄດ້ນ້ອຍເດ້ນີ້ ບໍ່ດອກ ແວບແລ້ວມັນຖືກ. ໂອ້ ຈົນແດງ. ໂອ້ ເຈົ້າເຮົາມີວິຊາຫຼາຍຢ່າງເນາະ. ໂອ້ຍ ເປົ່າຂີ້ເຂັບກໍໄດ້ອີກ. ໂອ້ຍ ຄັນບໍ່ ເຂົາເອີ້ນວ່າບໍ່ເຫັນໂລງສົບບໍ່ຫຼັ່ງນ້ຳຕາ. ໂອ້ ບໍ່ເຊື່ອຢ່າລົບຫຼູ່. ແບບໃດ ແບບໃດ ເປົ່າຂີ້ເຂັບ ບອກໜ່ອຍດູ ສອນໜ່ອຍດູຈັກບາດ. ວ່າບໍ່ ບໍ່ມີມອຍຕິ? ບໍ່. ເອີ ບໍ່ມີມອຍຄືແມງງອດ. ບໍ່ມີມອຍເນາະ. ຂ້ອຍວ່າຂີ້ຢູ່ເທິງນີ້ຂີ້ໝີຂີ້ພ້າ ຂ້ອຍວ່າຂີ້ຢູ່ຫຍ້າພັດຂີ້ໝູຂີ້ໝາ ຂີ້ຢູ່ຟ້າພັດຂີ້ແມງກະສາບ ໄຕ່ຫຍາບໆເຂົາວ່າຂີ້ເຂັບ ຕອດເຈັບໆເຂົາວ່າແມງງອດ ອົມສະລູເປັນຮູຄືປວກ ອ້ວງຍອກແມ່ນງູສາ ໄປສາລາແມ່ນງູຂຽວ ໄປໂຕດຽວແມ່ນງູເຫຼືອມ ດຳຂະເໝືອມແມ່ນເຫົ່າຫອມ ລາຍກັນປ້ອນແມ່ນທັນທານ ພິດສະແຫວ ກູເປົ່າດຽວນີ້ ມຶງເຊົາດຽວນີ້ ກູຫວີດຽວນີ້ ມຶງຫາຍດຽວນີ້ ອົມສົມຕິດ ພະ ພະ. 3 ມື້ດີ. ໂອ້ຍ 5 ມື້. ບໍ່ແມ່ນ 5 ມື້ໂຕນີ້ ອັນນັ້ນອາທິດໜຶ່ງ. ໂອ້ ອາທິດໜຶ່ງ ຈົບ. ໂອ້ ໂອ້ ຄັກໆໆ ທຸກຄົນມາຮຽນນຳເພິ່ນໄດ້ເດີ. ຈ່ອຍ ຂີ້ເຂັບຂົບເຈົ້າຫັ້ນ ມົນພັນປ່າກັບຫວ່ານເຈົ້າໂຕໃດດີກວ່າກັນ? ແລ້ວ ພໍໆກັນຫັ້ນແຫຼະ. ບໍ່ ອັນດັບແລກ ອັນດັບແລກ ໃຫ້ເອົາອັນໜຶ່ງ ໃຫ້ເອົາອັນໜຶ່ງ ໂຕໃດດີກວ່າກັນ ລະຫວ່າງຫວ່ານກັບມົນ? ຮະ ມັນດີພໍກັນນັ້ນແຫຼະ. ດີພໍກັນ. ເອີ. ໂອ້ ດີພໍກັນ ພັນປ່າເປົ່າໃຫ້ເພິ່ນນີ້ດີເລີຍທຸກຄົນເອີຍ. ມີສະເໜ່ອີກບໍ່? ມີ. ສະເໜ່ຈົ່ມໃສ່ແມ່ຮ້າງ. ບໍ່ວ່າແຕ່ແມ່ຮ້າງ ຜູ້ສາວນະ ຄັນວ່າເລື່ອງຜູ້ຍິງເນາະ ບໍ່ວ່າແຕ່ແມ່ຮ້າງນາງໝ້າຍ ຫຼືວ່າຜູ້ແສຜູ້ສາວ ຫຼືວ່າເມຍເຂົາເມົາເຄຍ ອົມພະທາດ ຢາດພະທຳ ຢ້ຳພະພຸດ ສຸດສີວົນ ກູຄືສໍ້ວົນ ຫຼາຍຄືສໍ້ ຫ່ວງໜຸ່ມສາວຄົນຊວນ ມັນອົມສົມຕິດປັນຕັງ ຫາງປັນບວກ ມັນຢູ່ໄຮ່ໃຫ້ແລ່ນມາຫາ ມັນຢູ່ນາໃຫ້ແລ່ນມາຢູ່ສູ່ ຢູ່ບໍ່ໄດ້ຮ້ອງໄຫ້ຫາກູ ອົມໂສມຕິດ. ໂອ້ ແລ້ວຍຸມຫົວໂຕນີ້ກຶບ ຄັນຍຸມຫົວນີ້ໄປບໍ່ໄດ້ເລີຍ. ມັກເຈົ້າເລີຍ. ມັກເລີຍ. ຄືບໍ່ຈົ່ມເອົາໝູ່ນະ ຄັນເວົ້າແນວນັ້ນ. ແມ່ນຄວາມ ເຈົ້າຢ່າສູ່ເວົ້າ ໝູກັບຜູ້ຍິງມັນບໍ່ແມ່ນ. ຄົນລະຢ່າງເນາະ. ຄົນລະຢ່າງ ອັນນີ້ໝາຍຄວາມວ່າເຮົາຢາກໄດ້ຜູ້ຍິງ ບໍ່ແມ່ນເຮົາຢາກໄດ້ໝູ່. ຖ້າເພິ່ນບໍ່ຫຼິ້ນສາວ ໄປຫາຍິງກໍໄດ້ ສະເໜ່ໂຕນີ້. ອັນນີ້ໃດ. ໂອ້ຍ. ໂອ້ໂຫ. ຄັນວ່າຈົ່ມໃສ່ໝູ່ບໍ່? ພຸດທະມຶງມາ ອົມ ພຸດທະມຶງມາ ທຳມະມຶງມາ ສັງຄະມຶງມາ ນຳມາ ທຳມະມຶງມາ ນຳມາ ນຳມາ ນຳມາ. ຮອດຕົ້ນດອກໄມ້ປຸບ. ໂອ້ຍ. ປາງ. ໂອ້ໂຫ ມົນພັນປ່ານີ້ເວີຍ. ພັນຮຽງເຈົ້າກໍມີບໍ່ ພັນຮຽງ? ໂອ້ ພັນຮຽງກໍມີ ມາງັດໃສ່ກັນແຖວປ່ານີ້ທຸກຄົນເອີຍ. ເອົ້າ ພໍ່ໃຫຍ່ຈ່ອຍກະ ເພິ່ນເຮັດຄົບເຮັດກິນຂອງໝາບໍ່ເຫົ່າທຸກຄົນເອີຍ. ກໍຄືລູກໄມ້ນີ້ແຫຼະ ຄັນມັນອອກກໍໄດ້ກໍຄືກໍນັ້ນກໍຫຼາຍ. ມື້ເຊົ້ານີ້ຫຼາຍຢູ່ເນາະ ພັນມອງເນາະ ຄັນວ່າຕັ້ງເອົາເນາະ. ໂອ້ ຂ້ອຍຕັ້ງເອົາໄດ ຫຼາຍອີ່ຫຼີທຸກຄົນເອີຍ. ພັນມອງເຫົ່າ. ແມ່ນ ພັນມອງເຫົ່າ ລູກໄມ້ກະສະ ແມ່ນບໍ່ ລູກໄມ້ກະສະນີ້ ຫຼືລູກໄມ້ໄຜ່? ລູກໄມ້ກະສະ. ລູກໄມ້ກະສະ ຫຼາຍໆອີ່ຫຼີທຸກຄົນນີ້. ຖ້າວ່າຢູ່ໃກ້ບ້ານນີ້ຊິເອົາເມືອໃຫ້ເມຍແກງຢູ່. ເອົາ ເລີ່ມຊິເປັນແລ້ວທຸກຄົນເອີຍ. ຍັງອີກ 3 ວັນນີ້ຊີມໄດ້ບໍ່ ພັນຮຽງ? ຊີມໄດ້ ດຽວນີ້ກໍຊີມໄດ້. ໂອ້ ເອົາລອງເບິ່ງດູ. ອັນນີ້ ເຮົາບໍ່ຫ້າມແຕະດອກ ອັນນີ້ມັນຍັງ ເປັນສີແນວນີ້ ມັນມີແຕ່ໄຂ່ມັນໄດ໋ນີ້. ໂອ້ ມັນຢາກສົມເດ້ເນາະ. ມັນມີແຕ່ໄຂ່ມັນໄດ໋ນີ້. ຫອມເລີຍເນາະ. ເອີຍ ໂອ້ຍ ໃສ່ຂ່າແຮງຫອມກວ່ານີ້ແລ້ວເຮີ້ຍ. ໃສ່ຂ່າ ໃສ່ ໃສ່ຂ່າ ໃສ່ຂ່າ. ໄປທຸກຄົນ ເຮົາກໍຊິກະກຽມລົງກ່ອນບາດນີ້ ກໍຄືອັນໝາກພິກ ແປ້ງນົວ ເກືອນີ້ກໍຊິໄດ້ຄົນລົງໄປກ່ອນທຸກຄົນເອີຍ. ໃຫ້ພໍ່ໃຫຍ່ຈ່ອຍໄປນັ່ງຖ້າຢູ່ພຸ້ນແຫຼະ ແກງລະປີດພຸ້ນແຫຼະ. ເຮືອເຮົານີ້ກໍສອງລຳເລີຍທຸກຄົນ ເຮືອເຮົານີ້ກໍສອງລຳເລີຍທຸກຄົນເອີຍ. ມີແຕ່ວ່າຊິສະນ້ຳສະໃນອອກ ແລ້ວກະກຽມຍ້າຍທີ່ພັກໃໝ່ ກໍຄືພຸ້ນແຫຼະ ຈຸດມຸ່ງໝາຍປາຍທາງກໍແກ້ງລະປີດພຸ້ນແຫຼະທຸກຄົນເອີຍ. ຈາກນີ້ໄປກໍສົມຄວນເຕີບ. ທາງປູປານານ້ຳນີ້ກໍທາງນາຍພານເພິ່ນເຮັດສຳເລັດເສັດສິ້ນແລ້ວທຸກຄົນ. ມີແຕ່ວ່າຖືປຽກໆນີ້ແຫຼະໄປເນາະ. ແມ່ນ. ໄປຕາກຢູ່ພຸ້ນ ຢູ່ແກ້ງລະປີດ ພໍດີເຕັມເລີຍທຸກຄົນ. ມາໃສ່ນີ້ກໍພໍດີເຕັມຖັງ ເຈົ້າຊາວເກືອແລ້ວນີ້. ແມ່ນໆ ນ້ຳເກືອແລ້ວນີ້. ລ້ຽງດີມັນຊິເບິດບໍ່? ຍັງຈັກດັງນາຍພານ ອັນນີ້ຈັກຊິແລ້ວ? ຍັງເດີ ໜຶ່ງ ສອງ ສາມ ສອງ ສາມ ສີ່ ຫ້າ. ຍັງຫ້າດັງທຸກຄົນເອີຍ. ໂຕນັ້ນສຳເລັດແລ້ວເນາະ. ແມ່ນໆໆ ຄັນ ສຳເລັດແລ້ວ. ໂຕເຮົາສ້າງແລ້ວມັນຊິເປັນແນວນີ້ເດ້. ໂຕເຮົາສ້າງບໍ່ແລ້ວມັນເປັນແນວນີ້. ອອກແລ້ວ ມ້ຽນແລ້ວ ອີ່ພໍ່ໄດ້ຫາ. ແມ່ນ. ແມ່ນ ສົງໄສ ແມງກາກ ແມງກາກ. ແມ່ນ ແລ້ວກໍໃບໄມ້ຊຸ່ມນີ້ກໍອອກ ເຮົາກໍແບບມັນບໍ່ນັ້ນ ເຮົາ ຕອນຝົນຕົກ ເອົາແມ່ ເຈົ້າບໍ່ຍ່ອງຕອນຝົນເຊີນ ເຈົ້າຊິໄດ້ກົບຕອນ ເຂົ້າໃຈ ແມ່ ຝົນຕົກແລ້ວບາດນີ້ຄົນມັນນ້ອຍ ຮະ ຫັກໄດ໋ ຫ້ອຍກໍຫັກແຫຼະ ເອົາ ເອົ້າ ເຮົານີ້ກະ ບໍ່ວ່າແຕ່ຍ່າງໝາກເວີ ຍ່າງຊ້າງກໍຍັງໄດ້ອີກ ຍ່າງມອງໄປ ອຸ້ຍ ເອົາ ຊ່າງມັນ ພານປ່າກໍໄດ້ໄປຮັບເອົາແມງຂີ້ກາກທຸກຄົນເອີຍ ຫຼືວ່າແລ່ນ ທີ່ນາຍພານເພິ່ນອອກໄປກີ້ນີ້ ພານຮຽງເພິ່ນອອກໄປຄາວດຽວໜຶ່ງທຸກຄົນ ແຕ່ວ່ານ້ອງໝາເຮົາຫຼາຍໂຕນະ ມັນເຫົ່າ ສົງໄສມັນໄລ່ຂຶ້ນຕົ້ນໄມ້ທຸກຄົນ. ຫຼັງຈາກນັ້ນເພິ່ນກໍໄດ້ທັບເອົາ ເພິ່ນເວົ້າມາວ່າໄປຮັບເອົາແມງຂີ້ກາກແດ່ ທາງພານປ່າກຳລັງໄປເອົາ ທາງເຮົາກໍໄດ້ກະກຽມສະບຽງອາຫານ ຫຼືວ່າເຄື່ອງຂອງ ເລີ່ມຊິໄດ້ຍ້າຍທັບທຸກຄົນ. ໄປ ພໍ່ໃຫຍ່ຈ້ອຍ ກຽມ ກຽມ ກຽມ. ອັນນີ້ເດ້ ພໍ່ຊິໄປຈັກຢູ່ພຸ້ນບໍ່ໂຕນີ້? ຊິຈຽນເອົາອີກ ຊິຈຽນເອົາອີກ. ໂອ້ ຊິຈຽນເອົາອີກທຸກຄົນ. ອັນນີ້ກະຊິໄດ້ຖືລົງ ອັນນີ້ຄືອັນກະຖາງທຸກຄົນເອີຍ ທີ່ເຮົາໄດ້ມື້ແລກໆຫັ້ນແຫຼະ ຍັງບໍ່ທັນໄດ້ເຮັດເທື່ອນະ. ໄປ ຫາມລົງ. ກະກຽມແລ້ວທຸກຄົນ ບາດນີ້ ພຸ້ນແຫຼະ ຍ້າຍໄປແກ້ງລະປີດພຸ້ນແຫຼະທຸກຄົນ. ເຮືອນີ້ກໍສອງລຳ ກະຄົນເຮົາອີກກະປະມານຫ້າຫົກຄົນທຸກຄົນ ແຕ່ບໍ່ຮູ້ວ່າຊິໝົດຫຼືບໍ່ນະ. ໄປເອົາອີກໄວ້ ເອົາ ໂຕນີ້ເອົາໄປອີກ. ເອົາມາ. ໄປແລ້ວ ໂອ້ ລຳບາກຂະໜາດທຸກຄົນ ເດີນທາງທາງນ້ຳນີ້ ຢ້ານແຕ່ຂອງປຽກ. ທາງລຸ່ມເຈົ້າຫ້ອງໝົດແລ້ວບໍ່? ຫ້ອງແລ້ວນີ້ ເອົາໄມ້ຫ້ອງໝົດ. ເອີ ເອົາໄມ້ຫ້ອງໂຕນະ ນີ້ຫັ້ນເອົາມອງຫ້ອງ ແປ້ນລະເຕີດລະບາດນີ້. ມອງໂຕນັ້ນເອົາບໍ່ ຫຼືຖິ້ມມັນນະຮະ? ມອງຖິ້ມແລ້ວ. ໂອ້ ມອງຖິ້ມແລ້ວ ເຈົ້າຂາວມັນ. ພໍດີແປ້ນທຸກຄົນ ເຮົາຊິໄດ້ເຄື່ອນຍ້າຍອອກຈາກນີ້ພຸ້ນແຫຼະ ໄປແກ້ງລະປີດພຸ້ນແຫຼະທຸກຄົນ. ແຕ່ວ່າຍັງຖ້າພານປ່າໄປເອົາແລ່ນ ຍັງບໍ່ເຫັນມາເທື່ອນະ. ມີຂອງດີອະໄລ ຫຼືມີອະໄລມາສັກ ເອົາ ຍ້າຍທີ່ພັກໃໝ່ ບໍ່ຮູ້ວ່າຊິຂຶ້ນແບບໃດທຸກຄົນເອີຍ ຈັກຊິພໍຄົນຫຼືບໍ່. ພານປ່າກໍຍັງບໍ່ໄດ້ມາເທື່ອ. ຊິນັ່ງຢູ່ນີ້ນີ້. ເອີ ຈັດແຈງເຂົ້າຫາໃໝ່ແລ້ວ. ພຸ້ນແຫຼະ ຊິລ່ອງລົງໃຕ້ພຸ້ນແຫຼະທຸກຄົນ. ແຕກຖີບເລີຍທຸກຄົນ ມັນລົງເມື່ອຄືນນີ້. ໂອ້ຍ ເສຍດາຍເດ້ ຄັນວ່າມາລ່ອງເຮືອນີ້ງາມເລີຍທຸກຄົນ ງາມປານແຕ້ມເລີຍນະ. ມີແຕ່ບັກເວີ ຜູ້ແຖວພັງຜູ້ມັນດຸດ ແມ່ນໝົດສຸດຊາຍນີ້ທຸກຄົນ. ເອົາ ທຸກຄົນ ບັດນີ້ມີແຕ່ວ່າຂົນຂອງລົງຈາກເຮືອ ຫຼັງຈາກນັ້ນກະຊິຮຸບເຄື່ອງຂອງນີ້ກະໄປແກ້ງລະປີດ. ຈາກນີ້ໄປກະພໍສົມຄວນທຸກຄົນເອີຍ. ໂອ້ ເຫັນແຕ່ຄົນແກ່ ຢ່າຟ້າວລົງເດີພໍ່ໃຫຍ່ເດີ ຢ່າຖ້າເຂົາກ່ອນ. ເອົາ ຂົນມາ ທີມງານຄົນຫາກິນ. ໂອ້ ເອົາອີກແລ້ວເນາະ. ເຕະສະດຸດຕະໝໍດອກ. ເອົາລະວ່າເຕະສະດຸດ ແຕ່ກີ້ບໍ່ເຕະສະດຸດ ບັດເຫັນຈານຍາກແລ້ວວ່າເຕະສະດຸດ ຢາກຄຸກຈານຍາກກໍວ່າໂລດ. ແມ່ນ ໄປ ຂຶ້ນພໍ່ໃຫຍ່ຈ່ອຍ ກະກຽມບາດນີ້. ໃສ ໂຕປາປຽກເດ້ຊັ້ນ ເອົາໄປກ່ອນ ປາປຽກ. ໃສປາປຽກ? ອັນນີ້ບໍ່? ປາປຽກກັບຂີ້ມັນທຸກຄົນນີ້ ຊິຖືໄປກ່ອນ ແຕ່ວ່າພວກສັກນີ້ມາເອົາທ່ຽວໂຕທີສອງພຸ້ນແຫຼະ ມັນຈັ່ງຊິໝົດ. ທ່ຽວແລກນີ້ບໍ່ໝົດດອກທຸກຄົນ. ປາແຫ້ງນີ້ກໍຖືໄປເລີຍ. ເອົາ ກະກຽມບາດນີ້ ເອົາໂຕໃດໄປ. ໄປທຸກຄົນ ບາດນີ້ຍ້າຍທີ່ພັກໃໝ່ ເຮົາຊິໄດ້ໄປເອົາສອງຖ້ຽວເດ້ທຸກຄົນ ເພາະວ່າທັງຫາບທັງແບກກໍມັນບໍ່ໝົດ ຈຳເປັນຕ້ອງວ່າເຮັດສອງຖ້ຽວເອົາ ຖືເທື່ອລະໜ້ອຍ ມັນຈັ່ງເບົາໄປນຳທຸກຄົນເອີຍ. ເປັນຈັ່ງໃດ ຍັງຫຼາຍບໍ່ພໍ່? ຍັງບໍ່ຫຼາຍໝົດ ຍັງບໍ່ຫຼາຍ. ໄປ ບາດນີ້ທາງພໍ່ໃຫຍ່ຈ່ອຍກໍມາແລ້ວພຸ້ນ. ເຮົາຊິເຮັດສອງຕອນເອົາທຸກຄົນເອີຍ. ໄປເອົາຕອນນີ້ກໍໄປປະໝ່ອງເກົ່າ ແລ້ວເອົາຕອນເກົ່າໄປຮອດແກ້ງລະປີດເລີຍ. ຍ່າງ ພໍ່ໃຫຍ່ຈ່ອຍຍ່າງ. ມາຮອດແກ້ງລະປີດແລ້ວທຸກຄົນ ແຕ່ວ່າຍັງຊິໄປເອົາເຄື່ອງຂອງອີກນະ ມັນຍັງບໍ່ໝົດທຸກຄົນເອີຍ ຕ້ອງໄດ້ເຮັດສອງຖ້ຽວ. ທາງທີມງານກໍມາປະໄວ້ ແລ້ວກໍໄປເອົາຕໍ່ອີກທຸກຄົນ. ແຕ່ວ່າມືດຟ້າຂະໜາດຝົນນີ້ຄືເລີ່ມຊິຕົກລົງມາແລ້ວນະ ຄຶ້ມມາແລ້ວ. ເປັນຈັ່ງໃດ? ເມື່ອຍຄັກອີ່ຫຼີບໍ່? ເມື່ອຍ ໂອ້ຍ ມີຫຍັງອັນນັ້ນ ນ້ຳກິນ? ເອົາມາກິນນຳດູ. ຢາກບໍ່? ໂອ້ຍ ເມື່ອຍແຮງອີ່ຫຼີ. ປາດໂທ້ ລຽບຮ້ອຍທຸກຄົນ ໂຕບັກໃຫຍ່ເລີຍ ແລ່ນສອງໂຕ ພານປ່າໄດ້ມານີ້ທຸກຄົນ. ນີ້ ໂຕຜົວກັບໂຕເມຍນະ. ໂອ້ ຄັກອີ່ຫຼີ. ເປັນຈັ່ງໃດ? ຄືວ່າບຶ້ມບາດໜຶ່ງ ຄືຈະວ່າໄປເຫິງອີ່ຫຼີ. ຖ້າໂຕທີສອງ. ແມ່ນ. ມັນຢູ່ໃກ້ກັນບໍ່ນີ້ ພານປ່າ? ມັນຊິໄກຫຍັງ ບໍ່ພໍ 10 ແມັດ. ອໍ ຫາກຕ່າງແຕ່ເຮົາ ມັນຕົ້ນໄມ້ໃຫຍ່ແລ້ວ ເຮົາຫາວິທີຂຶ້ນ. ຂຶ້ນໄປບໍ່ນີ້ ຫັ້ນຈັ່ງໃດນີ້? ແມ່ນ ຂຶ້ນແບບວ່າແນມ ມັນຢູ່ກົກໜຶ່ງ ເຮົາຫາວິທີຂຶ້ນກົກສອງພຸ້ນຍິງ. ທັບເອົາ ຈັ່ງໃດໄດ້. ແມ່ນ ແມ່ນ. ຄັນວ່າຂ້ອງນີ້ບໍ່ໄດ້. ໂອ້ຍ ຄົນລະຈັກເປັນ 20 ແມັດພຸ້ນ ບໍ່ຈັກຍິງຫັ້ນ ຫຼື 15 ແມັດພຸ້ນລະ. ກໍຊະບໍ່ໄດ້ ສ່ຽງຍິງວ່າຖືກຫຼືບໍ່ຖືກຫັ້ນນະ. ນີ້ນ້ອງມັນນີ້. ເຈົ້າຄິດວ່າໄຂ່ແລ້ວບໍ່ນີ້ ຫຼືຍັງ? ມັນເປັນໂຕຜົວ. ໂຕຜົວໝົດສອງ. ແມ່ນ. ເຂົາວ່າມັນຍັງເປັນນີ້ ຊິໄດ້ໂຕເທົ່າໃດນີ້ ເຈົ້າຄິດວ່າ? ໂຕລະ 1000 ບາດໂລດ 700,000 ໂລດ. ໂອ້ໂທ້. ເພາະວ່າມັນກຳແນມ ມັນກຳລາໜຶ່ງ ກຳລາສອງກັບກຳລາສາມນີ້ຫາງມັນ. ຫຼັກໆຫາງໂລດ. ຄັນເປັນພານຮຽງ ຫົວໜ້າເຮົາສັ່ງແຮງ ສັ່ງກິໂລຂາຍພຸ້ນນະ. ໂອ້. ອັນນີ້ເຮົາຄາດຄະເນຊື່ໆ ໂຕລະພັນເລີຍ. ຖືວ່າໝານແຫຼະສອງໂຕເຮົາເນາະ. ແມ່ນ. ນ້ອງໝາເຮົາຕິແຕ່ບໍ່ໄປ ເຫົ່າໂລດເນາະ. ໂອ້ຍ. ໂອ້ ໝານແຫຼະສອງແຕ້ມທຸກຄົນເອີຍ. ໝານແລ້ວບາດນີ້ ມີແຕ່ວ່າທາງເຮົາກໍຊິໄປແກ່ງລະປີດພຸ້ນແຫຼະທຸກຄົນ. ບາງທີກໍຄັນວ່າແມງຂີ້ກາງອອກຫຼາຍ ຫຼືວ່າແລ່ນອອກຫຼາຍນີ້ ກໍຊິໄດ້ຂົ້ວແຕ່ແລ່ນເນາະ ພານປ່າເນາະ. ແມ່ນ. ເອົາໂຕມັນງ່າຍໆໂລດທຸກຄົນ. ແມ່ນ. ມາຮອດແກ່ງລະປີດແລ້ວທຸກຄົນ. ທາງທີມງານເຮົາ ພານຮຽງ ຫຼືວ່າທາງອີ່ພໍ່ ແລ້ວກໍພານປ່າ ເພິ່ນກໍໝານແລ່ນສອງໂຕທຸກຄົນເອີຍ. ແມງຂີ້ກາກໂຕບັກໃຫຍ່ເລີຍນະ. ໂອ້ຍ ມີແຕ່ວ່າຊິກ້ອຍກິນທຸກຄົນ ບໍ່ໄດ້ກິນກະດົນພໍສົມຄວນແລ້ວ. ບ່າວສັນຍາກະເປັນປີແລ້ວບໍ່ໄດ້ກິນແມງຂີ້ກາກນີ້. ມາຮອດທີ່ພັກ ຫຼືວ່າມາຮອດແກ່ງລະປີດແລ້ວທຸກຄົນ. ປູປານານ້ຳທີ່ເຮົາຫາມາໄດ້ກະເລີ່ມເອົາຂຶ້ນຫິ້ງເລີຍໂລດນະ ເພາະວ່າເຮົາຢ້ານມັນເນົ່າທຸກຄົນເອີຍ. ກຳລັງມາຮອດຕອນນີ້ ທາງທີມງານກໍພາກັນເຊົາເມື່ອຍເຊົາມຶນທຸກຄົນເອີຍ. ມາຮອດແກ່ງລະປີດເປັນທີ່ຮຽບຮ້ອຍທຸກຄົນ. ທາງນາຍພົງນາຍພານກະກຽມເຄື່ອງກຽມຂອງ ຫຼືວ່າຕາກປູຕາກປາກະສຳເລັດເສັດສິ້ນທຸກຄົນເອີຍ. ແຕ່ວ່າທາງບ່າວສັນຍານີ້ກະ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ພັກຜ່ອນກ່ອນທຸກຄົນ. ພຸ້ນແຫຼະ ຈັກໜ່ອຍຈັ່ງຊິໄດ້ໄປຫາຍາຍມອງ ກໍຄືຊິຍາຍວັງພົດແດ່ ບາງທີກໍຊິຍາຍທາງລຸ່ມແດ່ທຸກຄົນ ຫຼາຍໝ່ອງໄປກໍວ່າແມ່ນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.